ໃນວັນທີ 30 ມີນາ 2026 ຢູ່ທີ່ສະພາປະຊາຊົນແຂວງບໍລິຄຳໄຊ, ທ່ານນາງ ຟອງສະໝຸດ ພົງວິຈິດ ກຳມະການພັກແຂວງ, ຫົວໜ້າຫ້ອງວ່າການສະພາປະຊາຊົນແຂວງ ໄດ້ຖະແຫຼງຂ່າວການກະກຽມ ແລະ ດຳເນີນກອງປະຊຸມຄັ້ງປະຖົມມະລຶກຂອງສະພາປະຊາຊົນແຂວງບໍລິຄຳໄຊຊຸດທີ 5 ເຊິ່ງໃນກອງປະຊຸມຄັ້ງນີ້ແມ່ນຈະໄດ້ໄຂຂຶ້ນຢ່າງເປັນທາງການໃນລະຫວ່າງວັນທີ 2 ຫາ 3 ເມສາ 2026 ຢູ່ທີ່ຫ້ອງປະຊຸມສະພາປະຊາຊົນແຂວງບໍລິຄຳໄຊ ແລະ ຈະໄດ້ດຳເນີນໄປເປັນເວລາ 2 ວັນຈຶ່ງຈະສຳເລັດ ເພື່ອຮັບຟັງການລາຍງານ, ພິຈາລະນາ ແລະ ຮັບຮອງເອົາບັນຫາສຳຄັນຕ່າງໆອີກຈຳນວນໜຶ່ງ. ກອງປະຊຸມຄັ້ງປະຖົມມະລຶກຂອງສະພາປະຊາຊົນແຂວງບໍລິຄຳໄຊຊຸດທີ 5 ຈະໄດ້ໄຂຂຶ້ນຢ່າງເປັນທາງການໃນວັນທີ 2 ຫາ 3 ເມສາ 2026 ຢູ່ທີ່ຫ້ອງປະຊຸມສະພາປະຊາຊົນແຂວງບໍລິຄຳໄຊ. ກອງປະຊຸມໃນຄັ້ງນີ້ຈະໄດ້ດຳເນີນເປັນເວລາ 2 ວັນ ເພື່ອຮັບຟັງການລາຍງານ, ພິຈາລະນາ ແລະ ຮັບຮອງເອົາບັນຫາສຳຄັນທີ່ເປັນພື້ນຖານຂອງແຂວງ ເປັນຕົ້ນ: ໜຶ່ງ, ຮັບຟັງການລາຍງານຕາງໜ້າຄະນະກຳມະການເລືອກຕັ້ງຂັ້ນແຂວງ ກ່ຽວກັບຜົນການເລືອກຕັ້ງ ແລະ ຢັ້ງຢືນຄຸນລັກສະນະຂອງສະມາຊິກສະພາປະຊາຊົນແຂວງຊຸດທີ 5. ສອງ, ເລືອກຕັ້ງເອົາປະທານສະພາປະຊາຊົນແຂວງບໍລິຄຳໄຊຊຸດທີ 5 ຕາມການສະເໜີຂອງຄະນະປະຈຳສະພາປະຊາຊົນແຂວງຊຸດທີ 4. ສາມ, ເລືອກຕັ້ງຮອງປະທານສະພາປະຊາຊົນແຂວງ ແລະ ກຳມະການຄະນະປະຈຳສະພາປະຊາຊົນແຂວງຊຸດທີ 5. ສີ່, ພິຈາລະນາຮັບຮອງເອົາການແຕ່ງຕັ້ງປະທານຄະນະກຳມະການ ແລະ ຫົວໜ້າຫ້ອງວ່າການສະພາປະຊາຊົນແຂວງຊຸດທີ 5. ຫ້າ, ພິຈາລະນາຮັບຮອງເອົາການແຕ່ງຕັ້ງປະທານອົງການກວດກາລັດ ແລະ ຫົວໜ້າອົງການຕ້ານການສໍ້ລາດບັງຫຼວງ. ຫົກ, ພິຈາລະນາຮັບຮອງເອົາແຜນການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ 5 ປີ, ປີ 2026 ຫາປີ 2030 ຂອງແຂວງ. ເຈັດ, ພິຈາລະນາຮັບຮອງເອົາແຜນການເຄື່ອນໄຫວວຽກງານ 5 ປີ ຄືປີ 2026 ຫາປີ 2030 ຂອງອົງການກວດກາລັດແຂວງ. ແປດ, ພິຈາລະນາຮັບຮອງເອົາແຜນການເຄື່ອນໄຫວວຽກງານ 5 ປີ 2026 ຫາ 2030 ຂອງອົງການໄອຍະການປະຊາຊົນແຂວງ ແລະ ສານປະຊາຊົນແຂວງ. ເກົ້າ, ພິຈາລະນາຮັບຮອງເອົາແຜນການເຄື່ອນໄຫວວຽກງານ 5 ປີ 2026 ຫາ 2030 ຂອງສະພາປະຊາຊົນແຂວງຊຸດທີ 5. 10, ພິຈາລະນາຮັບຮອງເອົາແຜນການສ້າງ ແລະ ປັບປຸງນິຕິກຳຂອງແຂວງ ໄລຍະ 5 ປີ 2026 ຫາ 2030. ກອງປະຊຸມຍັງຈະໄດ້ຮັບຟັງການອະທິບາຍຊີ້ແຈງຈາກການນຳຂອງແຂວງ, ພະແນກການທີ່ກ່ຽວຂ້ອງ ຕໍ່ກັບການປະກອບຄຳເຫັນ, ການຊັກຖາມຂອງບັນດາທ່ານສະມາຊິກສະພາປະຊາຊົນແຂວງ, ບັນດາເນື້ອໃນຕ່າງໆ ທີ່ກອງປະຊຸມຈະໄດ້ນຳມາພິຈາລະນາ ແລະ ຮັບຮອງໃນຄັ້ງນີ້, ລ້ວນແລ້ວແຕ່ມີຄວາມໝາຍຄວາມສຳຄັນໃນການຈັດຕັ້ງປະຕິບັດຕາມລັດຖະທຳມະນູນ ແລະ ກົດໝາຍ, ການປະຕິບັດແຜນພັດທະນາເສດຖະກິດສັງຄົມ, ກໍຄືການປະຕິບັດພາລະບົດບາດ, ສິດ ແລະ ໜ້າທີ່ຂອງສະພາປະຊາຊົນແຂວງ ໃນຖານະທີ່ເປັນຕົວແທນແຫ່ງສິດ ແລະ ຜົນປະໂຫຍດຂອງປະຊາຊົນ. ສະນັ້ນ, ຕາງໜ້າຄະນະປະຈຳສະພາປະຊາຊົນແຂວງ ຂໍຖືໂອກາດເຊີນຊວນທຸກພາກສ່ວນຂອງສັງຄົມ, ຕະຫຼອດເຖິງພໍ່ແມ່ປະຊາຊົນບັນດາເຜົ່າ ຊາວແຂວງບໍລິຄຳໄຊ ຈົ່ງໃຫ້ການຕິດຕາມສະໜັບສະໜູນ ເພື່ອເຮັດໃຫ້ກອງປະຊຸມຄັ້ງນີ້ມີຜົນສຳເລັດຕາມຄາດໝາຍທີ່ວາງໄວ້. ພ້ອມນີ້, ໃນໄລຍະດຳເນີນກອງປະຊຸມ ຍັງຈະໄດ້ມີການຖ່າຍທອດສົດເນື້ອໃນທີ່ສຳຄັນຜ່ານສະຖານີວິທະຍຸກະຈາຍສຽງຂອງແຂວງ ແລະ ເປີດກວ້າງການປະກອບຄຳເຫັນ, ຄຳສະເໜີຂອງບັນດາທ່ານມາຍັງກອງປະຊຸມ ຜ່ານໂທລະສັບສາຍດ່ວນໝາຍເລກ 054156 ໂດຍບໍ່ເສຍຄ່າບໍລິການ.